ໂລ ສະບາຍດີທຸກຄົນ, ມີໃຜທີ່ຮູ້ຈັກ ແລະ ເຄີຍມາຕະຫຼາດນີ້ແດ່ເນາະ? ເປັນຕະຫຼາດທີ່ຕັ້ງຢູ່ແຄມທາງ, ຫຼັງຈາກທີ່ເຮົາຂ້າມຂົວປາກເຊມາທາງພູສະເຫຼົ້າ ແລ້ວກໍຈະມີດ່ານເກັບເງິນເນາະ. ຫຼັງຈາກທີ່ເຮົາຂ້າມດ່ານເກັບເງິນມາແລ້ວ ຈະເປັນທາງຢູ່ເບື້ອງຊ້າຍ ແລ້ວກໍລ້ຽວຊ້າຍມາ ຢາກວ່າອ້າວໄກເຕີບ ແລ້ວກໍຈະມາເຫັນຕະຫຼາດໂຕນີ້ແຫຼະເນາະ. ຕັ້ງຢູ່ຂ້າງທາງເບື້ອງຊ້າຍມື. ສ່ວນແມ່ແກ້ວກໍຊອກແນມເບິ່ງປ້າຍຢູ່ເນາະວ່າຕະຫຼາດນີ້ຊື່ຕະຫຼາດຫຍັງ, ແຕ່ກໍບໍ່ປາກົດເຫັນເລີຍ. ວ່າຊິຖາມແມ່ຄ້າ, ບັງເອີນມື້ທີ່ມາຫັ້ນນະ ກໍເລີຍລືມຖາມຊ້ຳ. ສະຫຼຸບແລ້ວກໍບໍ່ຮູ້ຊ້ຳເນາະວ່າຕະຫຼາດນີ້ແມ່ນຕະຫຼາດອີ່ຫຍັງ. ຖ້າຜູ້ໃດຮູ້ ແລະ ເຫັນຄລິບນີ້ ລົບກວນຄອມເມັນມາບອກແມ່ແກ້ວແດ່ເດີທຸກຄົນ. ຢູ່ຕະຫຼາດນີ້ເນາະ ສ່ວນໃຫຍ່ຈະເປັນພວກອາຫານການກິນປະເພດພວກອາຫານພື້ນບ້ານ ຫຼື ເວົ້າອີກຢ່າງໜຶ່ງກໍອາຫານຕາມລະດູການນັ້ນເອງ. ແລະ ທີ່ປາກົດເຫັນຫຼາຍກ່ອນໝູ່ເນາະ ກໍຈະເປັນຈຳພວກປາ, ບໍ່ວ່າປາເລັກ ປານ້ອຍ ປາໃຫຍ່. ຕາມດີຖ້າມາຖືກຊ່ວງປາຂຶ້ນເນາະ ແມ່ຄ້າຊາວຂາຍກໍຈະນຳປາຫັ້ນແຫຼະມາວາງຂາຍຈົນວ່າຂາວທົ່ວຕະຫຼາດເລີຍ. ເພາະວ່າກ່ອນໜ້ານັ້ນເນາະ ແມ່ແກ້ວໄປວັດພູ ຫຼັງຈາກຂາກັບກໍໄດ້ແວ່ຕະຫຼາດໂຕນີ້. ບັງເອີນມື້ທີ່ແວະມື້ນັ້ນຫັ້ນນະ ພໍດີຖືກມື້ປາຂຶ້ນ. ເບິ່ງພວກແມ່ຄ້າເພິ່ນນຳເອົາປາມາວາງຂາຍຫັ້ນນະ ຈົນລົ້ນໂຕະ ໄດ້ປູຕາມພື້ນຕາມຫຍັງ ຈົນວ່າຂາວທົ່ວຕະຫຼາດ ເປັນຕາສະອອນເອົາແທ້ເອົາວ່າມາຕອນນັ້ນນະ. ແຕ່ປົກກະຕິເນາະ ປາກໍຈະມີຂາຍທຸກມື້ຢູ່ແລ້ວ, ຕ່າງແຕ່ວ່າບາງມື້ມີໜ້ອຍ ບາງມື້ມີຫຼາຍ. ແລະ ມື້ທີ່ແມ່ແກ້ວມາມື້ນີ້ເນາະ ກໍຄ່ອນຂ້າງຈະບໍ່ມີຫຼາຍປານໃດ ແລະ ປາກໍມີແຕ່ສອງສາມຊະນິດເທົ່ານັ້ນເອງ. ສ່ວນຫຼາຍປາທີ່ເຫັນເພິ່ນນຳມາຂາຍໃນມື້ນີ້ເນາະ ສ່ວນໃຫຍ່ຈະເປັນປາເພຍກັບປາເພາະ. ສ່ວນຈຸດປະສົງ ແລະ ເປົ້າໝາຍຂອງແມ່ແກ້ວທີ່ມາເລາະມື້ນີ້ເນາະ ກໍຄືຢາກໄດ້ປານາງເພື່ອນຳເມືອປີ້ງກິນກັບຕຳໝາກຖົ່ວ. ແຕ່ພໍເລາະເບິ່ງໝົດຕະຫຼາດກໍບໍ່ມີມື້ນີ້ນະ. ຖາມແມ່ຄ້າເພິ່ນແລ້ວ ເພິ່ນວ່າຊ່ວງນີ້ມັນບໍ່ຄ່ອຍມີປານາງ, ຈະເປັນຊ່ວງຂອງລະດູປາເພຍຫຼາຍກວ່າ. ຍ່າງເລາະໄປເລາະມາ ແມ່ແກ້ວກໍມາເຫັນກະບອງ. ສ່ວນກະບອງນີ້ກໍບໍ່ເຫັນມາເປັນເວລາດົນນານແລ້ວ, ຢູ່ທາງໃຕ້ນີ້ຍັງມີຢູ່ເນາະ. ບໍ່ຮູ້ວ່າເພິ່ນຍັງນຳໄວ້ໃຊ້ໃຕ້ໄຟຢູ່ບໍ່ ຫຼືວ່າໃຊ້ໄວ້ອ້ອຍໄຟຊື່ໆ. ສ່ວນອັນນີ້ກໍຈະເປັນກະເຕາະຕອງປາແດກ, ເພິ່ນຂາຍອັນໜຶ່ງໃນລາຄາ 15,000 ກີບ. ຖັດຈາກນີ້ເນາະ ກໍຈະເປັນໂຊນທີ່ຂາຍຜັກໝີ່ສີຊອມ ທີ່ເກັບຕາມທຳມະຊາດ ຫຼື ໄຮ່ນາຮົ້ວສວນ, ຈຳພວກຜັກຕິວ ຜັກສະເໝັກ ໝາກນາບ ໝາກໂມ ແລະ ກໍຍັງມີໜັງເຂັມນຳອີກ. ເລາະໄປເລາະມາກໍມາເຫັນຂຽດແຫ້ງ. ສ່ວນຂຽດແຫ້ງນີ້ເພິ່ນກໍເຮັດເປັນຈ້າມງາມໆແຫຼະ. ອັນທີ່ຈິງກໍຢາກໄດ້ເມືອປີ້ງຕຳແຈ່ວຢູ່, ແຕ່ບັນດາລູກໆເນາະ ຂະເຈົ້າບໍ່ກິນນຳ ກໍເລີຍຢ້ານກິນຄົນດຽວ ກໍເລີຍບໍ່ໄດ້ເອົາ. ສ່ວນຮ້ານນີ້ເນາະ ກໍຈະເປັນຮ້ານຂາຍຈຳພວກປາຈອມ ສົ້ມປານ້ອຍ ປາເຂັມ. ເບິ່ງແມ່ໝາກເຜັດກໍງາມໆແຫຼະ, ກອງບັກໃຫຍ່ ກອງໜຶ່ງ 10,000 ກີບ. ເລາະໄປເລາະມາ ແມ່ແກ້ວກໍມາສະດຸດຕາກັບປາເສື່ອມ ແລະ ປາລົດຕາກແຫ້ງ. ສ່ວນປາເສື່ອມກັບປາລົດຕາກແຫ້ງແບບນີ້ ແມ່ແກ້ວກໍບໍ່ໄດ້ກິນມາເປັນເວລາດົນນານລະ. ພໍແຕ່ໄດ້ມາເຫັນຂອງມັກຂອງໂປດເນາະ ກະຈັບພິກໄປພິກມາບໍ່ວ່າງເລີຍ ແມ່ແກ້ວກໍໄດ້. ດົນໆນານໆຈຶ່ງໄດ້ມາເຫັນເທື່ອໜຶ່ງ ກະຊິຊື້ເມືອໄວ້ປີ້ງກິນກັບຕຳໝາກແຕງໝາກຖົ່ວແຊບໆກ່ອນນາ. ສ່ວນອັນແດງໆຢູ່ຈານນີ້ຈະເປັນມົດແດງສົ້ມເນາະ, ເພິ່ນເອົາຮອດໂຕມັນມາຂາຍເນາະ, ບໍ່ແມ່ນຂາຍແຕ່ໄຂ່ມັນໃດ. ແຕ່ກໍບໍ່ຮູ້ວ່ານຳໄປເຮັດຫຍັງກິນເນາະ, ເພາະວ່າແມ່ແກ້ວຫັ້ນນະກໍບໍ່ເຄີຍເອົາໂຕມັນມາກິນ, ເຄີຍກິນແຕ່ໄຂ່ມັນ. ເບິ່ງແມ່ທຸກຄົນ, ປາເພຍນະເປັນຊາມເປັນຊາມ ຍັງສົດໆໃໝ່ໆເລີຍ, ຢູ່ຊາມໃດກໍໄດ້. ມີແຕ່ໂຕຕຸ້ຍໆອວບໆ ຫາກໍເອົາຂຶ້ນຈາກນ້ຳມາໃໝ່ໆຊະ. ຖາມແມ່ຄ້າເພິ່ນວ່າ ຄືມີແຕ່ປາເພຍຫຼາຍແທ້ມື້ນີ້? ເພິ່ນວ່າຊ່ວງນີ້ເປັນຊ່ວງປາເພຍຂຶ້ນວ່າຊັ້ນ. ແລະ ທີ່ແມ່ຄ້າເພິ່ນຂາຍປາຢູ່ຕະຫຼາດນີ້ເນາະ ຈະບໍ່ໄດ້ໃຊ້ອົກຊີເລີຍ, ກໍຄືແຕ່ລະຄົນເນາະ ຈະໃຊ້ມືກວນນ້ຳເພື່ອຕີຟອງແບບນີ້ເອົາ. ຮ້ານໃດທີ່ມີຊາມຂາຍປາເພຍເນາະ ສະຫຼຸບແລ້ວແມ່ຄ້າກໍຄືມືບໍ່ວ່າງຈັກຄົນ, ຈັກນັ່ງຈັກຢືນຕີຟອງຢູ່ແບບນີ້ຫັ້ນແຫຼະເນາະ. ເບິ່ງແລ້ວກໍແປກໄປອີກແບບເນາະ, ແມ່ແກ້ວກໍຫາກໍມາເຄີຍເຫັນຢູ່ຕະຫຼາດນີ້ແຫຼະ. ສ່ວນແມ່ແກ້ວເນາະ ເລາະໄປເລາະມາກໍມາສະດຸດຕາກັບຮ້ານຂາຍປາແດກໂຕນີ້, ເພາະວ່າເວລາຍ່າງມາໃກ້ເນາະ ກິ່ນຂອງປາແດກຫອມຫວຍໆຂຶ້ນໃສ່ດັງຊະ. ແຖມຍັງຮ່າຍໃສ່ປຸກໄວ້ເປັນປຸກເປັນປຸກງາມໆແບບນີ້ອີກ, ເໝາະສຳລັບຄົນຊື້ເພື່ອເດີນທາງໄກຢ່າງເຮົາເລີຍ. ແມ່ແກ້ວກໍຈະຊື້ເມືອໄວ້ໃສ່ເອາະໃສ່ແກງ ໃສ່ຫັ້ນໃສ່ນີ້ກ່ອນຈັກປຸກສອງປຸກ. ສ່ວນພໍ່ປູນເພິ່ນກໍສົງໄສເນາະວ່າ ເຈົ້າເອົາຫຍັງໃສ່ຄືຫອມແທ້, ເພິ່ນກໍຕັກຂຶ້ນມາດົມອີກໄດ໋. ຖັດຈາກຮ້ານຂາຍປາແດກເນາະ ກໍມີເອື້ອຍເພິ່ນກຳລັງສານແຫຢູ່, ນັ່ງສານກັນແບບສົດໆແບບນີ້ເລີຍເນາະ. ສ່ວນແມ່ແກ້ວກໍບໍ່ເຄີຍເຫັນ ກໍມາຢືນເບິ່ງເພິ່ນເຮັດແດ່. ຢູ່ທາງດ້ານໜ້າຮ້ານຂາຍປາແດກ, ສຳລັບຮ້ານນີ້ເພິ່ນຂາຍຜຳໄດ໋ນີ້, ຜຳອ່ອນໆ ຫອມໆ ງາມໆເລີຍ. ເສຍດາຍເກັບໄວ້ດົນໄດ້ເນາະ, ຊິຊື້ເມືອເຮັດກິນຢູ່ວຽງນຳ. ສຳລັບຕະຫຼາດໂຕນີ້ເນາະ ເຖິງຈະເປັນຕະຫຼາດນ້ອຍໆ ແຕ່ມີຄົນມາເລາະຫຼາຍໆແຫຼະ. ເລາະໄປເລາະມາກໍມາເຫັນຂຽດນາເປັນຄຸເປັນຄຸເລີຍ, ລຽນກັນປະລຳຮຳຢູ່ຊະ. ເພິ່ນຂາຍເປັນຄຸເນາະ, ຈັກວ່າຄຸເທົ່າໃດແຫຼະ, ແມ່ແກ້ວກໍຖາມລາ ຂາຢູ່ ແຕ່ບໍ່ໄດ້ຊື້ ແລ້ວກໍເລີຍບໍ່ໄດ້ຈື່. ລະຫວ່າງຍ່າງເລາະຕະຫຼາດຢູ່ເນາະ ແມ່ແກ້ວກໍເຫັນເດັກນ້ອຍ ກໍເລີຍເອົາຂະໜົມທີ່ຕິດກະຕ່າມານັ້ນໃຫ້ເພິ່ນ. ທີແລກເພິ່ນບໍ່ເຄີຍເຫັນໜ້າ ເພິ່ນກໍງົງໆຢູ່ໃດ໋ ແຕ່ສຸດທ້າຍເພິ່ນຢາກໄດ້ ເພິ່ນກໍນົບຂອບໃຈເອົາ. ໂຊນຮ້ານແຖວນີ້ຈະເປັນຮ້ານຂາຍຜັກໝີ່ ສີຊອມ ຫອມບົ່ວ ຫອມປ້ອມ. ສ່ວນແມ່ແກ້ວເນາະ ເລາະໄປເລາະມາກໍບັງເອີນມາເຫັນຂຽດນ້ຳເຕົ້າ ຫຼືວ່າຂຽດນ້ອຍ ຫຼືວ່າບາງທ້ອງຖິ່ນກໍຮ້ອງວ່າຂຽດນ້ຳໝອກ. ຄິດຢາກໄດ້ໄປເຮັດເອາະໃສ່ໜໍ່ໄມ້ສົ້ມກິນຢູ່ໃດ໋ ແຕ່ຈັບໄປຈັບມາເບິ່ງຄັກໆ ແລ້ວມັນບໍ່ຢາກສົດປານໃດ ກໍເລີຍບໍ່ໄດ້ຊື້ເມືອເຮັດກິນຊ້ຳ. ສ່ວນອັນນີ້ກໍຈະເປັນປາກະເຕົາເນາະ ເພິ່ນຫ້າຍເປັນຖົງເປັນຖົງໄວ້ ເພື່ອກັນບໍ່ໃຫ້ແມງວັນຕອມ. ເບິ່ງແລ້ວກໍເປັນຕາສະອາດສະຫຍັງຢູ່ໃດ໋ ເປັນຕາຊື້ເມືອໄວ້ເຮັດກິນຢູ່ໃດ໋ເນາະ. ປາທີ່ເພິ່ນນຳມາຂາຍຢູ່ຕະຫຼາດນີ້ນະ ສ່ວນໃຫຍ່ເພິ່ນຈະຂົ້ວໃຫ້ລຽບຮ້ອຍເລີຍ. ບາງຮ້ານຫັ້ນນະ ກໍທັງຂົ້ວ ທັງຄັ້ນ ທັງເອືອບເຄື່ອງໃຫ້ພ້ອມອີກ. ແຖມເພິ່ນຂາຍຢູ່ຕະຫຼາດນີ້ນະ ຖ້າທຽບກັບບ່ອນອື່ນເນາະ ລາຄາກໍຄ່ອນຂ້າງຈະບໍ່ສູງປານໃດໃດ໋. ຄືປາຂໍ້ເນາະ ຢູ່ຊາມທີ່ເພິ່ນຂົ້ວແຜ່ລຽບຮ້ອຍ ຕອນທີ່ແມ່ແກ້ວຖ່າຍທຳອິດຫັ້ນນະ ເພິ່ນຂາຍແຕ່ໂຕ 10,000 ກີບເນາະ ເພາະວ່າຊາມໜຶ່ງຫັ້ນນະ ເພິ່ນຂາຍຢູ່ 40,000 ກີບ ກໍມີສີ່ໂຕ. ທຳອິດແມ່ແກ້ວກໍວ່າຊິຊື້ມາເຮັດປາປີ້ງທົບກິນວ່າຊັ້ນ ບາດຂາຍ່າງກັບມາແລ້ວມີຄົນຊື້ໄປລຽບຮ້ອຍລະ ກໍເລີຍບໍ່ໄດ້ກິນຊ້ຳປາຂໍ້ຊາມນັ້ນນະ. ກໍເລີຍໄດ້ມາຊື້ປາເພາະເອົາຊະ ເພາະວ່າປາເພາະຫັ້ນນະມີຫຼາຍໆ ເພິ່ນຂາຍຫັ້ນລະແມ່ນໂລໜຶ່ງ 50,000 ກີບ ຂົ້ວໃຫ້ລຽບຮ້ອຍງາມໆແບບນີ້ເລີຍແຫຼະ. ສ່ວນແມ່ແກ້ວຫັ້ນເຫັນແລ້ວກໍຄິດຢາກກິນຕົ້ມປົ່ນ ກໍຊິເລືອກຊື້ເອົາຈັກປະມານ 2 ໂລ ເມືອໄວ້ເຮັດປົ່ນກິນ. ແຕ່ສຳລັບແມ່ແກ້ວເນາະ ຄິດວ່າປາເພາະນີ້ມັນບໍ່ຄ່ອຍມັນຄ່ອຍແຊບປານໃດ ບໍ່ຄືຈຳພວກປາຍ່ອນ ປາໜູ ຈຳພວກປາແບບນັ້ນເນາະ ຈະແຊບຈະມັນຫຼາຍກວ່າ. ຄັນມາເລາະມື້ນີ້ເຫັນປາພວກນັ້ນກໍຊິຊື້ປາພວກນັ້ນພຸ້ນແຫຼະ ແຕ່ບັງເອີນມາມື້ນີ້ຫັ້ນເນາະ ປາພວກນັ້ນຫັ້ນນະບໍ່ມີຈັກໂຕ ຈຳເປັນກໍເລີຍໄດ້ຊື້ປາເພາະເມືອກິນແທນເອົາຊະມື້ນີ້ນະ. ເລືອກໄປເລືອກມາເກັບໃສ່ຖົງ ຄິດວ່າຫຼາຍແລ້ວເນາະ ເອົາໄປຊັ່ງ ເພາະວ່າຍັງບໍ່ພໍຢູ່ ກໍມາເກັບໃສ່ອີກ. ໂລໜຶ່ງມັນກໍໄດ້ຫຼາຍຢູ່ໄດ໋ເນາະ ໄດ້ຖົງບັກໃຫຍ່ໜຶ່ງ. ປານນັ້ນແມ່ແກ້ວຊື້ຮອດ 2 ໂລເນາະ ສົງໄສມື້ນີ້ແມ່ແກ້ວຕາໃຫຍ່ກົ້ນທ້ອງແລ້ວ. ໄດ້ປາເພາະແລ້ວ ວ່າແຕ່ອອກຈາກຮ້ານປາເພາະເນາະ ກໍມາຊື້ໝາກຖົ່ວຕໍ່ແມ່ແກ້ວກໍໄດ້. ເຫັນໝາກຖົ່ວງາມໆ ມັດບັກໃຫຍ່ ມັດ 5,000 ກີບ ກໍຊິຊື້ເມືອໄວ້ຕຳກິນ. ຖ້າມີເວລາເນາະ ກໍຊິທອດປາ ປີ້ງປາກິນກັບຕຳໝາກຖົ່ວນີ້ແຫຼະ ໃຫ້ມັນແຊບໆໄປເລີຍ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.